ຫະກຳສີຍ້ອມຜ້າເຈດີແມ່ນຈະມີສີສົ້ມ, ສີຂຽວ ແລ້ວກະສີແດງຊ້ຳ ຈະມີສາມສີ ແລະ ສີທຳມະຊາດຈະມີຂີ້ໝິ່ນ ສີທຳມະຊາດ. ອຸປະກອນຂອງເຮົາມີບ່ວງ, ມີສ້ອມ, ມີຕັດ, ມີໄມ້ພູ ແລ້ວກະມີອຸປະກອນທີ່ໄວ້ສຳລັບໃສ່ນ້ຳສີ ແລ້ວກະມີເສື້ອ. ໂຕນີ້ເຮົາຈະມັດແລ້ວຮຽບຮ້ອຍແລ້ວ ແລ້ວໂຕນີ້ຈະເປັນເຊັດທີ່ຍັງບໍ່ທັນໄດ້ມັດເສື້ອ. ຈະມີເກືອທີ່ໄວ້ສຳລັບໃສ່ນ້ຳ ເພື່ອວ່າໃຫ້ມັນຕິດທົນກັບເສື້ອນີ້. ເຊິ່ງສີເຮົາໄດ້ຈະໄດ້ ຂັ້ນຕອນຕໍ່ໄປແມ່ນເອົາເສື້ອຊຸ່ມນ້ຳ ເພື່ອໃຫ້ສີນັ້ນໄດ້ເຂົ້າຕິດທົນກັບເສື້ອໄດ້ດີ ເມື່ອເວລາເຮົາຊຸ່ມ. ແຕ່ອັນນີ້ແມ່ນຝ້າຍທີ່ແບບເຈົ້າໄປຕຳປູ ເອົາມາສີ ຢາກໄດ້ສີຫຍັງມັນກໍປະສົມໃສ່. ອັນນີ້ແມ່ນພວກເຮົາຈະໄປຍ້ອມເປັນສີທຳມະຊາດ ເຊິ່ງທາງນີ້ລົງເປັນສີທຳມະຊາດ. ອັນນີ້ແມ່ນພວກເຮົາຈະມາຍ້ອມເປັນສີເຄມີ ເພື່ອເຮັດລວດລາຍໄຮໄລໃຫ້ມັນງາມຕື່ມເນາະ. ເຊິ່ງເຮົາກໍຈະເຮັດແບບນີ້ເພື່ອບໍ່ໃຫ້ອາຍຂອງນ້ຳຂີ້ໝິ່ນຂຶ້ນໄປ ເຮົາຈະມັດເອົາໄວ້ແໜ້ນໆ ຈັ່ງຊີ້. ເຄ ຕໍ່ໄປເຮົາຈະມາເອົາເສື້ອທີ່ເຮົາມັດໄວ້ ເອົາລົງຕົ້ມໃສ່ຂີ້ໝິ່ນເພື່ອເປັນສີ. ອັນນີ້ແມ່ນຝ້າຍທີ່ເຮົາເກາະໄໝເກາະອີກເນາະ ມີສີງາມໆ ເທົ່ານີ້ແຫຼະ. ຕໍ່ໄປເຮົາຈະຕົ້ມໄວ້ ປະໄວ້ປະມານ 10 ຫາ 15 ນາທີ. ໂອເຄ ຫຼັງຈາກນັ້ນເຮົາກໍໄປຕິດຕາມເບິ່ງທີ່ເຮົາຈະເຮັດອຸດສາຫະກຳ ຊິຍ້ອມຜ້າໂດຍເຄມີ. ໂອເຄ ຕິດຕາມເບິ່ງຕໍ່ໄປເດີ. ໄປແລ້ວກະຍ້ອມສີເຄມີເນາະ ເອົາຜ້າໄປນ້ຳກ່ອນ ເພື່ອໃຫ້ສີມັນເຮັດເຂົ້າແໜ້ນ. ຫຼັງຈາກນັ້ນເຮົາກໍມາຊິເຮັດລວດລາຍໃນການແຕ່ງເສື້ອ. ສາມາດຊື້ເສື້ອທີ່ເອົາສີລວດສີນີ້ມາເຮັດຍ້ອມປະດັບສີ ເພື່ອໃຫ້ຫຼິ້ນສົງການໄດ້ເນາະ. ໃກ້ໆຊິຮອດແລ້ວເດ້ ປີໜ້າ. ເຮົາຈະມາຍ້ອມຜ້າສີເຄມີເນາະ ເຊິ່ງເຮົາຈະເອົາສີເຄມີຂອງຊະນິດກາງ ຊະນິດ ສີ ເຮົາຈະລາດບ່ອນທີ່ເຮົາຕ້ອງການ ເສັ້ນທີ່ເຮົາຕ້ອງການ ເຮົາກໍໃສ່ເນາະ. ອັນນີ້ເປັນສີແດງຊ້ຳ ຕໍ່ໄປໃສ່ສີຂຽວ. ລາດໃສ່ບ່ອນທີ່ເຮົາຕ້ອງການ. ງຈາກນັ້ນເຮົາຊິປະໄວ້ປະມານ 10 ຫາ 15 ນາທີ 20 ນາທີ ເພື່ອໃຫ້ສີມັນໄດ້ຕິດເຂົ້າກັບເສື້ອ. ຫຼັງຈາກເຮົາປະໄວ້ປະມານ 10 ຫາ 15 ນາທີ ເຮົາຈະມາຕັດເບິ່ງວ່າສີທີ່ເຮົາຍ້ອມມັນຈະເປັນສີແບບໃດ ໜ້າຕາແບບໃດ ງາມບໍ່. ເພື່ອນໆ ຕຽມຕົບມື ບອກເພື່ອນໆ ຕຽມຕົບມື. ປິ່ນມາ ປິ່ນມາພີ່. ໄປດູສົງການເດີ. ຫຼັງຈາກນັ້ນເຮົາຈະໄປຕາກແດດໃຫ້ແຫ້ງນະ. ແລ້ວເຮົາຈະໄປເບິ່ງທຳມະຊາດ ທຳມະຊາດເນາະ. ອັນນີ້ເປັນສີຂີ້ໝິ່ນເນາະ ໜັກກ່ອນ ເພື່ອໃຫ້ຂີ້ໝິ່ນອອກ. ອັນນີ້ແມ່ນລາຍດອກເນາະ ທີ່ເຮົາເຮັດເປັນຈຸດເປັນຈຸດ ເພື່ອເຕີມສີສັນຄວາມງາມຂອງເສື້ອເນາະ. ເຊິ່ງເຮົາຕ້ອງການໄດ້ດອກໃສ ເຮົາກະສາມາດໄປມັດໄວ້ຢູ່ບ່ອນຫັ້ນເນາະ. ມັນຈະອອກມາ ຈະມັດກັນມາ. ຫຼັງຈາກທີ່ເຮົາລົງແລ້ວເນາະ ມັນຈະອອກມາເປັນໜ້າຕາແບບນີ້. ອັນນີ້ແມ່ນສີຂາວ ແມ່ນເກີດຈາກທີ່ເຮົາເອົາເສື້ອຜ້າມັດ ແລ້ວກະເອົາຢາງມັດໄວ້ ແລ້ວເຮົາຈະມາຕົກແຕ່ງສີເຄມີໃສ່. ແລະ ອັນນີ້ແມ່ນສີຂີ້ໝິ່ນທີ່ເຮົາລົງໄປເນາະ. ຈຸດນີ້ແມ່ນທີ່ເຮົາທີ່ແຕ່ງລວດລາຍ ຄືເຮົາຈະເອົາອັນເສື້ອຜ້າມັດເອົາໄວ້ ແລ້ວເປັນເສື້ອຜ້າ. ໃຊ້ສີເຄມີເນາະ ເປັນຈັ່ງໃດນັ້ນ ໄປເບິ່ງກັນເລີຍ. ທີ່ເຮົາມັດແລ້ວຮຽບຮ້ອຍ ມັນຈະເປັນນີ້ຄ່ະ. ເຮົາຈະໄປໃສ່ສີເຄມີກັນເລີຍ. ຄືສີເຄມີເຮົາຈະຢອດໃສ່ບົນຈຸດໆນີ້ເນາະ ເອົາມາເປັນດອກ. ເຮົາຈະໃຊ້ຈຸດລະສີ ເພື່ອມັນເປັນດອກລະສີເນາະ. ຕໍ່ໄປແມ່ນເອົາສີຂຽວຢອດໃສ່ເນາະ. ດອກລະສີ. ໃກ້ກັນ ສີ. ຕົກແຕ່ງໃຫ້ເສື້ອງາມ. ອັນນີ້ນະ ຕ້ອງເຮັດອັນນັ້ນ ໃສ່ອີກໜ້ອຍໜຶ່ງ. ອັນນີ້ແມ່ນສີກະປິເນາະ. ອັນນີ້ ສີສົ້ມ. ອັນນີ້ແມ່ນແດງ. ຕົບມືໃຫ້ໝູ່ໄດ້ໄໝ? ສາມາດໄດ້ເລີຍ. ເອົາ ສຳລັບອຸດສາຫະກຳຍ້ອມຜ້າຂອງເຮົານີ້ກະໝົດພຽງເທົ່ານີ້. ຂອບໃຈ. ເພິ່ງເສື້ອ.